ຂ້ອຍບໍ່ສາມາດພັນລະນາຄວາມເສົ້າໂສກເສຍໃຈຂອງຂ້ອຍໃນມື້ນັ້ນໄດ້ເລີຍ, ມື້ທີ່ຂ້ອຍໄດ້ສູນເສຍເມຍ ແລະ ລູກທີ່ບໍ່ທັນເກີດ, ມື້ທີ່ຂ້ອຍໄດ້ຮູ້ຄວາມຈິງວ່າ ມີຜູ້ຂາຍຢາຈຳນວນໜຶ່ງໄດ້ເກັບຮັກສາ ແລະ ຂາຍຢາປອມທີ່ເຮັດດ້ວຍແປ້ງລາລ່າ, ຢາທີ່ເບິ່ງຄືຂອງແທ້. ຂ້ອຍບໍ່ເຄີຍຄິດເລີຍວ່າ ມັນຈະມີຄວາມແຕກຕ່າງກັນກ່ຽວກັບສະຖານທີ່ທີ່ພວກເຮົາຊື້, ແຕ່ທີ່ຈິງແລ້ວ ມີຜູ້ຂາຍຢາຈຳນວນໜຶ່ງຂາຍຢາທີ່ບໍ່ມີລິດຂອງຢາຫຍັງທັງນັ້ນ ໃຫ້ແກ່ຄົນທີ່ບໍ່ມີຄວາມສົງໄສຫຍັງເໝືອນດັ່ງຂ້ອຍນີ້. ພວກເຮົາຊິຮູ້ໄດ້ຈັ່ງໃດ? ແມ້ກະທັ່ງການຫຸ້ມຫໍ່ກໍຄືກັນ, ແຕ່ວ່າມັນເປັນຢາປອມທັງນັ້ນ, ຊຶ່ງເຮັດໃຫ້ຂ້ອຍສູນເສຍເມຍໄປຈາກພະຍາດທີ່ສາມາດປິ່ນປົວໄດ້ແບບງ່າຍດາຍ. ກ່ອນຊື້ກ່ອນໃຊ້ຢາ ຕ້ອງປຶກສາແພດໝໍເສຍກ່ອນ ແລະ ຊື້ຈາກຮ້ານຂາຍຢາທີ່ໄດ້ຮັບອະນຸຍາດເທົ່ານັ້ນ. ດ້ວຍຄວາມປາດຖະໜາດີຈາກກົມອາຫານ ແລະ ຢາ, ກະຊວງສາທາລະນະສຸກ, ສະໜັບສະໜູນໂດຍໂຄງການ USPDQI.